ມໜ້າຜູ້ທີ່ອອກຈາກຖ້ຳຜູ້ທຳອິດເລີຍ. ເຮົາມາຮູ້ວ່າເພິ່ນລົງໄປຫຍັງ ໄປຖ້ຳ ຕາມທີ່ສັງຄົມໄດ້ເວົ້າໄດ້ວ່າ ລົງໄປຫານັ້ນຫານີ້ ເພິ່ນລົງໄປຈັກຄົນ ໄປມື້ໃດ ແລະ ອອກມາໄດ້ຈັ່ງໃດເນາະ. ສະບາຍດີ ສະບາຍດີ ສະບາຍດີ. ເຈົ້າ ແນະນຳໂຕກັບທ່ານຜູ້ຊົມແດ່ ສຸດຫຼໍ່. ຊື່ຈັ່ງໃດເຈົ້າ? ສະບາຍດີ ຊື່ມືດ. ນາມສະກຸນ? ດວງສົມດີ. ຢູ່ບ້ານໃດ? ບ້ານນາຜາໃຫຍ່. ນາຜາໃຫຍ່ ເມືອງ? ເມືອງລ່ອງແຈ້ງ. ແຂວງໄຊສົມບູນ. ທ່ານຜູ້ຊົມ ຢາກໃຫ້ເລົ່າສູ່ທ່ານຜູ້ຊົມຟັງແດ່ວ່າ ລົງໄປຖ້ຳໄປຈັກຄົນມື້ນັ້ນ? ທີມງານໄປຊອກຢູ່ຊອກກິນຫ້າຄົນ. ເຈົ້າ. ດຽວ. ມື້ນັ້ນຕັ້ງໃຈໄປເອົາປາ ຫຼືໄປເອົາຫຍັງ? ໄປເອົາຕົວເຈ້ຍ. ຕົວເຈ້ຍ ໄປເອົາຕົວເຈ້ຍເນາະ ມື້ນັ້ນເນາະ ຫ້າຄົນແມ່ນບໍ່? ແມ່ນ. ອ້າວ ໄປແລ້ວເຫດການເປັນຈັ່ງໃດ? ເລົ່າສູ່ທ່ານຜູ້ຊົມຟັງແດ່ໜ້ອຍໜຶ່ງ. ເຫດການຈາກຝົນຕົກ ຝົນບໍ່ຕົກບໍ່ຮູ້ ເພາະວ່າຢູ່ຖ້ຳມັນມືດເນາະ. ເຈົ້າ. ໄຕ່ໄຟສາຍ. ໄຕ່ໄຟສາຍຕະຫຼອດ. ແມ່ນ. ແລ້ວເຮັດຈັ່ງໃດຈັ່ງຮູ້ວ່າອອກມາບໍ່ໄດ້ແລ້ວ? ຫຼັງຈາກທີ່ເອົາຕົວເຈ້ຍແລ້ວ ເອົາຂີ້ມັນມາແລ້ວ ແລ້ວກັບມາຊິມາ ມີທາງອອກແຄ່ທາງດຽວ ກັບມາທາງເກົ່າ ນ້ຳຖ້ວມ. ເຮົາຊິອອກມາທາງເຮົາເຂົ້າໄປບໍ່ໄດ້ລະ? ບໍ່ໄດ້ແລ້ວ. ໂອ້ ຕິດຢູ່ນຳກັນຫ້າຄົນໝົດເລີຍ. ແມ່ນ. ເຈ້ຍໄດ້ຫຼາຍບໍ່ມື້ນັ້ນ? ໄດ້ຢູ່ບໍ່? ໄດ້ຢູ່. ໄດ້ຢູ່ເນາະ. ຈັກມື້ ເລີ່ມແຕ່ມື້ໃດຫາມື້ໃດ ທາງໜ່ວຍກູ້ໄພເຮົາຈັ່ງໄປພໍ້ໄປເຫັນ? ແຕ່ວັນທີ 18. ເຈົ້າ. ທີ 18 ແຕ່ວ່າໄດ້ອາທິດບໍ່? ໜ່ວຍກູ້ໄພເຂົ້າໄປພໍ້ ເປັນຈັ່ງໃດ? ນັ່ງຢູ່ຊື່ໆ ມີໜ່ວຍກູ້ໄພໂຜໂວ້ຂຶ້ນມາແຕ່ນ້ຳເລີຍບໍ່ ຫຼືວ່າຈັ່ງໃດ? ເລົ່າໃຫ້ທ່ານຜູ້ຊົມຟັງແດ່ ເບິ່ງກ້ອງຈັກໜ້ອຍໜຶ່ງ. ສອງຄົນນອນຢູ່ເທິງເນາະ. ເຈົ້າ. ມາເທິງເຮົານັ່ງຖ່າຍຢູ່ບົນທ່ານ້ຳຫັ້ນ ສາມຄົນ ນັ່ງກອດດຽວຫັ້ນແຫຼະ. ຈັງຫວະເຂົາຊິມາ ເຮົາກະເອົາອັນຫີນແຫຼະ ເລາະຕີປາຍຫີນຫັ້ນ ເປິ້ງປາງ ເປິ້ງປາງ ໄດ້ຍິນເຂົາຕີກັນຕອບ. ເຮົາກະດີໃຈ. ບໍ່ໄດ້ຍິນສຽງພຸກ ພຸກ ພຸກ ໂອ້ ນັກປະດານ້ຳ ໂອ້ ໄຫ້ດີໃຈ. ດີໃຈແຮງ. ຢູ່ໃນຖ້ຳຫັ້ນ ໝາຍຄວາມວ່ານ້ຳບໍ່ຖ້ວມແມ່ນບໍ່ ບ່ອນພວກເຈົ້າຢູ່ຫັ້ນນະ? ໂອ້ ສະແດງວ່າມີບ່ອນໃຫ້ພັກອາໄສຢູ່ແມ່ນບໍ່? ຕ່າງແຕ່ວ່າອອກມາບໍ່ໄດ້ ແລ້ວກໍບໍ່ມີອັນກິນ. ກິນຫຍັງເປັນອາຫານໃນໄລຍະທີ່ຕິດຢູ່ໃນຖ້ຳ? ເຂົ້າເຮົາໄປກະໄດ້ແຕ່ມື້ໜຶ່ງກັບຄືນໜຶ່ງ. ຫຼັງຈາກນັ້ນກະໄປເລາະເກັບກິນຂະໜົມເກົ່າ ໂຕເຮົາກິນຖິ້ມຫັ້ນ ໂຕມັນຕິດໜ້ອຍດຽວ. ເລຍຜົງມັນ. ແມ່ນ. ເລາະກິນນ້ຳເທົ່ານັ້ນແຫຼະ. ເທົ່ານັ້ນ. ຫ້ວຍ. ໂອ້ ກໍຖືວ່າລຳບາກຢູ່ເນາະ. ຢູ່ໃນຫັ້ນຫຼາຍມື້ບໍ່ໄດ້ກິນເຂົ້າ ກິນແຕ່ນ້ຳ ນ້ຳກໍບໍ່ຮູ້ວ່າຊິສະອາດຫຼືບໍ່. ຫຼັງຈາກໜ່ວຍກູ້ໄພເຂົ້າໄປແລ້ວ ອາຫານທີ່ເພິ່ນເອົາໃຫ້ກິນທຳອິດແມ່ນຫຍັງ? ເຈວກັບ ເຈວ ນ້ຳ ເປັນວິຕາມິນ. ນ້ຳເກືອກັບນ້ຳດື່ມ. ນ້ຳເກືອແມ່ນນ້ຳດື່ມທຸງໜຶ່ງ ແລ້ວກະວິຕາມິນຊອງສີເຫຼືອງ. ຫຼັງຈາກທີ່ກູ້ໄພໄປພໍ້ແລ້ວ ຈັກມື້ຈັ່ງໄດ້ອອກມາເນາະ? ສາມມື້. ອັນຮູບແບບເພິ່ນເອົາອອກມາ ເອົາອອກມາຈັ່ງໃດ? ນຳຫຼັງເພິ່ນມຸດນ້ຳມາ ຫຼືວ່າຈັ່ງໃດ? ໃສ່ອົກຊີ. ໃສ່ອົກຊີແລ້ວມຸດນ້ຳມາ. ເພິ່ນຊ້ອນແລ້ວກະຫົວໃນກົມໃສ່ແບບນີ້. ເບື້ອງນີ້ຈັບກົ້ນ ແລ້ວເບື້ອງນີ້ຈັບອົກຊີ. ໃນປັດຈຸບັນນີ້ຍັງຢູ່ໃນຖ້ຳຈັກຄົນແທ້ໆ? ສອງຄົນ. ສອງຄົນທີ່ໝູ່ໄປນຳກັນນີ້ບໍ? ເຂົາໄປຫາຕາມຫຼັງ. ໂອ້ ເຂົາເຈົ້າໄປຕ່າງຫາກ ທ່ານຜູ້ຊົມໃຫ້ເຂົ້າໃຈເດີ ບໍ່ແມ່ນວ່າທີມດຽວທີ່ໄປພ້ອມກັນແມ່ນບໍ່? ເຂົາເຈົ້າໄປຕ່າງຫາກ ຖືວ່າສອງຄົນທີ່ຍັງບໍ່ທັນເຫັນ ທີ່ສັງຄົມຍັງສົງໄສວ່າ ໄປນຳກັນແລ້ວແຍກໂຕ ຍັງບໍ່ເຫັນສອງຄົນນີ້ ແມ່ນໝາຍວ່າອີກສອງຄົນນີ້ໄປຕ່າງຫາກ ຄົນລະທີມກັນ ຄົນລະເວລາກັນແມ່ນບໍ່? ແຕ່ວ່າມື້ດຽວກັນບໍ? ມື້ດຽວກັນ ທ່ານຜູ້ຊົມເນາະ. ອັນນີ້ເອົາລົມກັບນ້ອງສັ້ນໆ ເພາະວ່ານ້ອງເພິ່ນກໍເມື່ອຍເນາະ ໃນປັດຈຸບັນນີ້ມາຮັກສາຕົວຢູ່ໂຮງໝໍຊຸມຊົນ. ບົດຮຽນທີ່ນ້ອງໄດ້ຮັບ ກ່ອນຈະລົງໄປຫາຢູ່ຫາກິນອັນນີ້ ຍາມຝົນບໍ່ຕ້ອງຫາຢູ່ຫາກິນຢູ່ໃນຖ້ຳ ແລ້ວຝົນຕົກ ແບບມີອຸບັດຕິເຫດມາມັນຊ່ວຍຍາກ. ທັງເຮົາ ທັງສັງຄົມ ທັງຕ່າງປະເທດ ເພິ່ນຮູ້ແນວນີ້ກະ ເພິ່ນກະມາຊ່ວຍຍາກ ກະລຳບາກ. ມີແຕ່ແນວນັ້ນ. ເຈົ້າ. ລືມອີກອັນໜຶ່ງ ຖາມຄືນນິດໜ້ອຍໜຶ່ງວ່າ ອັນທີ່ກິນຢູ່ໃນຖ້ຳຫັ້ນນະ ສັງຄົມໃນອອນລາຍເພິ່ນບອກວ່າກິນແນວຮ່ອນຄຳ ມ່ອນນະ ກິນໄມ້ກິນຕອກ ມັນແມ່ນຄວາມຈິງບໍ່? ບອກກັບທ່ານຜູ້ຊົມ. ບໍ່ມີເດີ ອັນນີ້ ບໍ່ມີ. ໝາຍຄວາມວ່າອັນກິນແທ້ໆ ແມ່ນເລຍຖົງຂະໜົມເກົ່າຫັ້ນ. ແມ່ນ. ກັບກິນນ້ຳເທົ່ານັ້ນ ທ່ານຜູ້ຊົມ. ອັນທີ່ວ່າກິນນັ້ນກິນນີ້ນັ້ນ ບໍ່ແມ່ນຄວາມຈິງເນາະ. ຂອບໃຈທຸກພາກສ່ວນ ທົ່ວປະເທດ ທຸກແຂວງ ທຸກບ້ານ ທຸກເມືອງ ແຕ່ລະປະຊາຊົນ ທັງກະຊວງອີ່ຫຍັງກະຢ່າ ທີ່ມາຊ່ວຍເຫຼືອເຮົາ ຂໍໃຫ້ຢູ່ດີມີແຮງ ຂໍຂອບໃຈ. ນີ້ທ່ານຜູ້ຊົມກໍໄດ້ຮູ້ຄວາມຈິງແລ້ວວ່າ ອັນກິນນັ້ນກິນນີ້ ກິນໄມ້ກິນຕອກຫຍັງ ມັນບໍ່ແມ່ນຄວາມຈິງເນາະ. ນີ້ແມ່ນຄວາມຈິງຈາກປາກຜູ້ທີ່ໄດ້ຮັບການຊ່ວຍເຫຼືອ ອອກມາເປັນຜູ້ທຳອິດເລີຍເນາະ. ແລະກໍຍັງຕິດຄ້າງຢູ່ສອງຄົນນັ້ນ ແມ່ນໄປມື້ດຽວກັນ ແຕ່ວ່າຄົນລະທີມກັນ. ແຕ່ວ່າເຊິ່ງໜ່ວຍກູ້ໄພກໍຍັງຊອກຫາຢູ່ໃນປັດຈຸບັນນີ້. ເຊິ່ງພວກກ່ຽວນີ້ ຢູ່ໃນປັດຈຸບັນນີ້ຫ້າຄົນແລ້ວເນາະ ຫ້າຄົນມາຮັກສາໂຕຢູ່ທີ່ໂຮງໝໍນີ້ ໂຮງໝໍຊຸມຊົນນີ້ ຢູ່ລ່ອງແຈ້ງນີ້ ທ່ານຜູ້ຊົມ ມີແຕ່ຖ້າຟັງຜົນ. ອາການເປັນຈັ່ງໃດ ເມື່ອຍແຮງບໍ່? ຕອນນີ້ດີຂຶ້ນຫຼາຍ ດີຂຶ້ນຫຼາຍແລ້ວເນາະ. ມາທຳອິດເມື່ອຍແຮງແມ່ນບໍ່? ແຕ່ວ່າຜູ້ນັ້ນຍັງໄອຢູ່. ທ່ານຜູ້ຊົມຕິດຕາມນຳກັນວ່າອາການຈະດີຂຶ້ນຫຼືຈັ່ງໃດ. ໜ່ວຍຂ່າວວິທະຍຸກະຈາຍສຽງແຫ່ງຊາດລາວຂອງພວກເຮົາລົງມາເກາະຕິດສະຖານະການໃນປັດຈຸບັນນີ້ ແລ້ວກໍຈະລາຍງານໃຫ້ທ່ານຜູ້ຊົມໄດ້ຮັບຮູ້ເປັນໄລຍະໄລຍະ ເລີ່ມແຕ່ຕອນນີ້ເປັນຕົ້ນໄປ. ຂໍຂອບໃຈທີ່ທ່ານຕິດຕາມຮັບຊົມ. ສະບາຍດີ.